ກັບ 50 ຫຼຽນຕາມເຄີຍເນາະ. ກໍຖືວ່າສາມາດເຮັດໃຫ້ເຮົາສ້າງລາຍຮັບໄດ້ໃນເວລາທີ່ຜ່ານມາຈົນຮອດໃນ ນະ ປັດຈຸບັນນີ້ເນາະທຸກຄົນເນາະ, ເຊິ່ງເຮົາກໍມີກຳໄລມາທີ່ 272 ແລ້ວເນາະ. ດຽວເຮົາສືບຕໍ່ກັນເລີຍ, ເຊິ່ງຫຼັກການເທຣດກໍຕາມທີ່ເຮົາຮຽນມາເນາະທຸກຄົນເນາະ. ດຽວ ໂອເຄ ສຳລັບເທັກນິກນີ້ເນາະທຸກຄົນເນາະ ກໍຄືເບລງຈະຕາມຂາຍເນາະ, ເພາະວ່າເປັນແທ່ງທຽນທີ່ມີແຮງຂາຍເຂົ້າມາ ແລ້ວເຮົາຈະຕາມຂາຍເຂົ້າໄປເລີຍເນາະ. ໃນຕະຫຼາດທີ່ງາມ, ຈັງຫວະຕະຫຼາດທີ່ໄດ້ແມ່ນເຮົາຈະເຂົ້າອໍເດີໄປເລີຍເນາະ. ເຊິ່ງຫຼັກການການເດີນເງິນຂອງເບລງແມ່ນ ເບລງຈະມີການບໍລິຫານເງິນໄປເນາະທຸກຄົນເນາະ, ເຊັ່ນວ່າ ເດີນ 11 ຖ້າເສຍກໍຈະຄູນເງິນຂຶ້ນໄປ ເພື່ອໃຫ້ຕົວເອງໄດ້ທັງຕົ້ນທຶນ ແລ້ວກະກຳໄລກັບມາເນາະ. ກໍຄືອັນນີ້ເປັນອີກວິທີການໜຶ່ງທີ່ເຮັດໃຫ້ເບລງຫາເງິນໄດ້ເນາະ. ອໍເດີນີ້ແຮງຂາຍເຂົ້າມາຫຼາຍກໍຈິງ ແຕ່ວ່າ ບໍ່ລົງເນາະທຸກຄົນເນາະ. ກໍຖືວ່າບໍ່ເປັນຫຍັງເນາະ, ໃນເມື່ອມັນບໍ່ລົງກະດຽວເຮົາຈະໄປບໍລິຫານເງິນຂອງເຮົາເນາະທຸກຄົນເນາະ. ນີ້ຈະເປັນຫຼັກການບໍລິຫານເງິນຂອງເຮົາເນາະທຸກຄົນເນາະ. ຖ້າໄດ້ເສຍກໍຕາມນີ້ເນາະທຸກຄົນເນາະ, 11 23 47 97 ເນາະ, 199 400 ປາຍ, ແລ້ວກະອໍເດີສຸດທ້າຍກໍຄື all in ເນາະທຸກຄົນເນາະ, 1000 ເນາະ. ອໍເດີນີ້ເຮົາເດີນຢູ່ທີ່ 23 USDT ເນາະທຸກຄົນເນາະ. ເຮົາຊື້ເລີຍທຸກຄົນເນາະ, ເພາະວ່າອັນນີ້ກໍຄື ໂອ້ ຄັກເລີຍ, ອໍເດີນີ້ມີຄວາມໝັ້ນໃຈແຮງວ່າມັນຈະຂຶ້ນໄປສຳລັບອໍເດີນີ້ເນາະ. ສະນັ້ນເຮົາຕ້ອງມາລຸ້ນເບິ່ງນຳກັນຕອນທ້າຍວ່າມັນຈະຂຶ້ນໄປໄດ້ບໍ່, ແຕ່ວ່າອໍເດີນີ້ເປັນອໍເດີທີ່ມີແຮງຊື້ເຂົ້າມາເນາະ ໃນແທ່ງທຽນອະດີດ, ແລ້ວແທ່ງເນີ້ຍພະຍາຍາມທີ່ຈະຜັກດັນລາຄາລົງມາ, ແຕ່ມີໄສ້ທຽນທີ່ພະຍາຍາມດັນລາຄາຂຶ້ນໄປເນາະ. ໂອເຄ ຂຶ້ນໄປແລ້ວທຸກຄົນເນາະ, ຕອນນີ້ກໍຄືກຳລັງພະຍາຍາມຜັກດັນຂຶ້ນໄປສູງໆໄດ້ບໍ່? ນິ່ງໆເດີ. ອຸ້ຍ ຕາຍກູ. ໂອເຄ ຖືວ່າເຮົາວິນເນາະທຸກຄົນເນາະ. ເປັນອໍເດີທີ່ໝັ້ນໃຈ ແຕ່ວ່າສຽວແຮງອໍເດີນີ້ເນາະທຸກຄົນເນາະ. ຖ້າເຮົາເທຣດມາດົນ ເຮົາຈະມີຄວາມເຂົ້າໃຈໃນເລື່ອງຂອງການເທຣດເນາະທຸກຄົນເນາະ, ເຮົາຈະມີຄວາມເຂົ້າໃຈກັບມັນເນາະ. ເຮົາປັບເງິນເປັນ 11 ເນາະທຸກຄົນເນາະ. ດຽວ ອໍເດີນີ້ແມ່ນເຮົາຈະທຳການກົດຊື້ຂຶ້ນໄປເລີຍເນາະທຸກຄົນເນາະ. ສຳລັບອໍເດີນີ້ ໂອເຄ ຊື້ຂຶ້ນໄປເລື້ອຍໆເນາະທຸກຄົນເນາະ. ເບລງຈະຊື້ຈົນກວ່າວ່າແຮງຊື້ມັນຈະເຄີຍໝົດເນາະ, ເພາະວ່າເຮົາຕາມຊື້ແລ້ວເຮົາວິນ, ເຮົາກໍຈະຕາມໄປເລື້ອຍໆ ໃນຊ່ວງທີ່ແຕ່ກ່ອນເນາະທຸກຄົນເນາະ, ຕອນທີ່ເບລງເທຣດໄບນາຣີ ຄາວກ່ອນເຂົ້າມາແຕ່ກີ້ ເບລງຂາຍ 21 ອໍເດີຕິດເນາະທຸກຄົນເນາະ, ວິນເນາະ. ແຕ່ກີ້ອາດຈະບໍ່ໄດ້ເດີນເງິນສູງ, ເດີນເງິນຢູ່ທີ່ອໍເດີລະ 10 ຫຼຽນເນາະທຸກຄົນເນາະ, 11 12 ຫຼຽນປະມານນີ້ເນາະ. ແຕ່ວ່າຖ້າເປັນດຽວນີ້ນີ້ ຄັນເຮົາເດີນຫຼາຍກໍໜ້າຈະວິນຫຼາຍເນາະທຸກຄົນເນາະ. ຂຶ້ນໄດ້ບໍ່? ສາມ ສອງ ໜຶ່ງ ໂອ້ໂຫ ຂຶ້ນບໍ່ໄດ້ເນາະທຸກຄົນເນາະ. ກໍຖືວ່າບໍ່ເປັນຫຍັງເນາະ, ສຳລັບອໍເດີເມື່ອກີ້ນີ້ເຮົາກໍຖືວ່າບໍ່ວິນເນາະທຸກຄົນເນາະ, ກໍບໍ່ໄດ້ເປັນຫຍັງເນາະ. ດຽວອໍເດີນີ້ທຸກຄົນເນາະ, ອໍເດີນີ້ແມ່ນເຮົາຈະຕາມຂາຍລົງມາຕໍ່ເລີຍທຸກຄົນເນາະ, ແຕ່ວ່າເຮົາຕ້ອງລໍເບິ່ງຊ່ວງ 10 ວິລົງມາເນາະ. ໂອເຄ ກໍຖືວ່າເປັນຈັງຫວະທີ່ເບລງຄິດວ່າມັນອາດຈະມີໂອກາດທີ່ຈະສົ່ງຕໍ່ເນາະທຸກຄົນເນາະ, ສົ່ງຕໍ່ແຮງຂາຍລົງມາ ເກັບໄສ້ທຽນ. ວ້າວ ແຮງຂາຍເຂົ້າມາຫຼາຍແບບນີ້ ໂຄດໝັ້ນໃຈທຸກຄົນເນາະ, ອໍເດີນີ້ໝັ້ນໃຈແຮງ, ແຕ່ວ່າກະບໍ່ມີອີ່ຫຍັງແນ່ນອນເນາະທຸກຄົນເນາະ, ກໍຄືເຮົາຕ້ອງລຸ້ນເບິ່ງນຳກັນຫັ້ນແຫຼະເນາະ, ເພາະວ່າເປັນແທ່ງທຽນທີ່ມີແຮງຂາຍເຂົ້າມາເຕັມ 100% ໃນຊ່ວງທ້າຍມັນດີດໂຕລົງມາເນາະ. ວ້າວ ສວຍງາມເລີຍເນາະ. ສະນັ້ນເຮົາກໍເລີຍວ່າມີຄວາມໝັ້ນໃຈ, ແຕ່ວ່າກໍບໍ່ມີອີ່ຫຍັງແນ່ນອນເນາະ, ອາດຈະຕູດຂຶ້ນໄປເສຍເລີຍກໍໄດ້ ຫຼືອາດຈະເຮັດໃຫ້ເຮົາວິນຕອນນີ້ກໍໄດ້ເນາະທຸກຄົນເນາະ. ໂອເຄ ວິນເນາະທຸກຄົນເນາະ, ກໍຖືວ່າເຮົາກໍມີກຳໄລເນາະທຸກຄົນເນາະ, ກຳໄລ. ແຕ່ເປົ້າໝາຍຂອງເຮົາຄືເທົ່າໃດທຸກຄົນ? 50 USDT ເນາະ. ຄືເບລງກໍເທຣດເກັບທີ່ຜ່ານມາເນາະ, ກໍເທຣດເກັບມື້ລະ 50 ມື້ລະ 100, ແຕ່ວ່າບັດນີ້ຈະມາໃຫ້ທຸກຄົນເບິ່ງຫຼັກການເທຣດຂອງຕົວເອງເນາະ ວ່າຕົວເອງເທຣດແບບໃດເນາະ ເຖິງສາມາດສ້າງກຳໄລໄດ້ເນາະທຸກຄົນເນາະ. ດຽວນີ້ເຮົາຈະຕາມຂາຍລົງມາເນາະທຸກຄົນເນາະ, ເພາະວ່າເປັນຈັງຫວະທີ່ເຖິງວ່າແຮງຊື້ຈະເຂົ້າໄປຫຼາຍກໍຈິງເນາະທຸກຄົນເນາະ, ແຕ່ວ່າມັນຫຼາຍເກີນໄປເນາະ. ສະນັ້ນ ອາດຈະເຮັດໃຫ້ກຸ່ມຄົນບາງກຸ່ມຄົນທີ່ພໍໃຈໃນລາຄາແລ້ວຂາຍລົງມາໃນຈຸດໆນີ້ກໍເປັນໄດ້ເນາະທຸກຄົນເນາະ. ສະນັ້ນ ກໍຖືວ່າບໍ່ມີອີ່ຫຍັງທີ່ມັນແນ່ນອນເນາະທຸກຄົນເນາະ, ແຕ່ວ່າເຮົາເທຣດດ້ວຍຄວາມໝັ້ນໃຈຂອງເຮົາເນາະ. ຖາມວ່າເທັກນິກນີ້ມີຄວາມໝັ້ນໃຈປານໃດເນາະ, ກໍຖືວ່າບໍ່ປານໃດເນາະ, ແຕ່ວ່າໂດຍລວມເຮົາກະເຊື່ອໝັ້ນໃນເທັກນິກຂອງເຮົາເນາະ, ແຕ່ເຮົາກະລຸ້ນເບິ່ງນຳກັນຕອນທ້າຍວ່າເຮົາຈະວິນບໍ່. ສາມ ສອງ ໜຶ່ງ ໂອເຄເນາະ. ສະນັ້ນເຮົາຍັງຄົງຈະຕາມຂາຍໄປເລື້ອຍໆເນາະທຸກຄົນເນາະ ຈົນກວ່າວ່າເຮົາຈະມີກຳໄລຄົບ 50 USDT ຕາມເປົ້າໝາຍຂອງເຮົາເນາະ. ກະສຳລັບຈັງຫວະນີ້ເນາະທຸກຄົນເນາະ ເຮົາກະປັບເງິນເຂົ້າມາເປັນ 11 USDT ເນາະທຸກຄົນເນາະ. ອໍເດີນີ້ກໍຍັງຄົງຈະທຳການຂາຍຄືເກົ່າເນາະທຸກຄົນເນາະ ເພາະວ່າ ໂອ້ຍ ຫຸຍ ເປົາ ແຮງຊື້ເຂົ້າມາຫຼາຍເກີນໄປເນາະ. ອໍເດີນີ້ມີໂອກາດທີ່ເຮົາຈະເສຍເງິນເນາະທຸກຄົນເນາະ ເພາະວ່າເປັນແທ່ງທຽນທີ່ມີແຮງຊື້ເຂົ້າມາເຕັມ 100% ແລະ ມີໂອກາດທີ່ຈະຂຶ້ນໄປ ແຕ່ເຮົາດັນກົດໄປຕັ້ງແຕ່ຊ່ວງ 10 ວິນາທີ ແລະ ເຮັດໃຫ້ຕະຫຼາດມັນປ່ຽນທິດທາງໄປໃນທິດທາງທີ່ວ່າເປັນຂາຂຶ້ນເນາະ. ສະນັ້ນ ອໍເດີນີ້ຖືວ່າເຮົາເອີ້ນວ່າມີໂອກາດທີ່ຈະເສຍສູງເນາະທຸກຄົນເນາະ. ແຕ່ວ່າເຮົາກະແອບລຸ້ນໃນໃຈວ່າລົງມາໄດ້ບໍ່ ແຕ່ກະຄືຈະລົງມາບໍ່ໄດ້ແລ້ວແຫຼະເນາະທຸກຄົນເນາະ. ໃນເມື່ອລົງມາບໍ່ໄດ້ ເຮົາກະປັບເງິນຂອງເຮົາເນາະທຸກຄົນເນາະ ເປັນ 23 USDT ເພື່ອໃຫ້ເຮົາໄດ້ທັງຕົ້ນທຶນ ແລ້ວກະກຳໄລກັບມາ. ຖ້າເຮົາໄປເນາະ ເຮົາຈະໄດ້ກຳໄລກັບມາຢູ່ທີ່ 10 ຈຸດປາຍແຫຼະເນາະທຸກຄົນເນາະ. ດຽວອໍເດີນີ້ທຸກຄົນເນາະ ຖ້າແທ່ງທຽນເປັນລັກສະນະນີ້ເນາະທຸກຄົນເນາະ ດຽວເຮົາຈະທຳການຕາມຊື້ຂຶ້ນໄປທຸກຄົນເນາະ ແຕ່ວ່າເຮົາຕ້ອງລໍໜ້ອຍໜຶ່ງ. ໂອເຄເນາະ ກະໜ້າຈະບໍ່ມີບັນຫາເນາະທຸກຄົນເນາະ ສຳລັບອໍເດີນີ້ເນາະ ກະອາດຈະຂຶ້ນໄປໄດ້ເນາະ. ເອົາ ລຸ້ນເບິ່ງນຳກັນເນາະທຸກຄົນເນາະ ລຸ້ນເບິ່ງນຳກັນວ່າມັນຈະຂຶ້ນໄປເຮົາໄດ້ບໍ່. ຖ້າຂຶ້ນໄປບໍ່ໄດ້ກະເສຍໄປອີກເນາະ. ຖ້າຂຶ້ນໄປໄດ້ ອໍເດີນີ້ກໍຖືວ່າວິນເນາະທຸກຄົນເນາະ. ໂອ້ໂຫ ອໍເດີນີ້ຖາມວ່າມີຄວາມໝັ້ນໃຈບໍ່ ກໍຢູ່ໃນລະດັບໜຶ່ງເນາະ ເພາະວ່າເປັນເທຣນຂາຂຶ້ນເນາະ. ສະນັ້ນເຮົາກໍເລີຍທຳການກົດຊື້ຂຶ້ນໄປ ແລະ ເປັນອໍເດີທີ່ເຮົາມີການບໍລິຫານເງິນຂຶ້ນໄປ 23 USDT ພຸ້ນໃດເນາະ. ຖືວ່າຕອນນີ້ເຮົາໃຊ້ທຶນຢູ່ທີ່ 10 ບວກ 20 ກໍເປັນ 30 ເນາະທຸກຄົນເນາະ ກໍເສຍໄປ. ໂອເຄທຸກຄົນເນາະ ດຽວເຮົາມາເບິ່ງ ເຮົາເສຍໄປຢູ່ທີ່ 30 ປາຍແລ້ວທຸກຄົນເນາະ. ອໍເດີນີ້ເຮົາຈະໄປຢູ່ທີ່ 47 ເນາະທຸກຄົນເນາະ. ມາ ບັດນີ້ທຸກຄົນເນາະ ສຳລັບອໍເດີນີ້ເປັນອໍເດີທີ່ເຮົາຕ້ອງລໍເບິ່ງ 11 ວິ. ໂອເຄ ມາເນາະ ເລກ 11 ເນາະ ເລກໝານຂອງເຮົາທຸກຄົນເນາະ. ອໍເດີນີ້ເນາະທຸກຄົນເນາະ ມີໂອກາດທີ່ຈະກັບໂຕລົງມາສູງເນາະທຸກຄົນເນາະ ເພາະວ່າເຮົາຈະເຫັນວ່າແທ່ງທຽນສີຂຽວເນີ້ຍ ມັນຍັງບໍ່ຊະນະແຮງຂາຍເທື່ອ. ຄືໃຫ້ທຸກຄົນສັງເກດເບິ່ງແທ່ງຂຽວກັບແທ່ງແດງເນາະ ແທ່ງປັດຈຸບັນເມື່ອກີ້ກັບແທ່ງໃນອະດີດເນາະທຸກຄົນເນາະ. ສັງເກດວ່າແທ່ງແດງໃຫຍ່ກວ່າ ແລ້ວແທ່ງທຽນສີຂຽວບໍ່ສາມາດຂຶ້ນໄປໄດ້. ສະນັ້ນ ມີໂອກາດທີ່ຈະເປັນແທ່ງທຽນສີແດງ ຫຼື ແຮງຂາຍເຂົ້າມາເນາະ. ອັນນີ້ເປັນການວິເຄາະຂອງບລີເອງເນາະທຸກຄົນເນາະ ເປັນຄວາມເຂົ້າໃຈໂດຍລວມຂອງຕົວເອງທີ່ວ່າຕົວເອງຝຶກມາ ເທັກນິກນີ້ເຮົາມີຄວາມເຂົ້າໃຈ 100% ແລ້ວເຮົາໃຊ້ໄດ້ຜົນປະມານສັກ 80 ເຖິງ 90% ເຮົາກໍນຳມາຝຶກ. ໂອເຄ ອໍເດີນີ້ວິນເນາະທຸກຄົນເນາະ. ອັນນີ້ເປັນຫຼັກການອີກຫຼັກການໜຶ່ງຂອງເຮົາທີ່ວ່າເຮົາໃຊ້ເທັກນິກເທຣດຂອງເຮົາເຂົ້າໄປເນາະທຸກຄົນເນາະ. ຖືວ່າເຮົາກະພໍມີກຳໄລເນາະທຸກຄົນເນາະ ຫຼືວ່າເຮົາມີກຳໄລເທົ່າໃດລະ ດຽວເຮົາໄປເບິ່ງເນາະທຸກຄົນເນາະ. ຕອນນີ້ 42 ຍັງອີກໜຶ່ງອໍເດີທຸກຄົນ. ຖ້າວິນອີກໜຶ່ງອໍເດີ ເຮົາໄປ 11 ຫຼຽນທຸກຄົນເນາະ. ໂອເຄເນາະ ຂາຍໄປຕໍ່ເລີຍທຸກຄົນເນາະ ກໍຄືເທຣດຕາມແຮງຊື້ແຮງຂາຍໄປເລີຍເນາະທຸກຄົນເນາະ. ຈັງຫວະນີ້ກໍຖືວ່າແທ່ງທຽນສີຂຽວຍັງບໍ່ຊະນະແຮງຂາຍທຸກຄົນເນາະ ເພາະວ່າມັນຍັງຄົງນ້ອຍກວ່າ ແລະ ມີໂອກາດທີ່ຈະລົງມາ. ມັນເປັນແທ່ງສະຫຼັບນະ ມັນຈະສະຫຼັບໃຫ້ເຮົາເລື້ອຍໆເນາະທຸກຄົນເນາະ. ສຳລັບອໍເດີນີ້ມີຄວາມໝັ້ນໃຈຄ່ອນຂ້າງວ່າສູງວ່າມັນຈະລົງມາໃຫ້ເຮົາເນາະ ບໍ່ນ້ອຍກໍໃຫຍ່ເນາະທຸກຄົນເນາະ. ແຕ່ວ່າກະບໍ່ມີອີ່ຫຍັງແນ່ນອນເນາະ. ໂອ້ໂຫ ລົງມາໄດ້ບໍ່? ອີກອໍເດີດຽວໜຶ່ງນາເນາະ. ຖ້າລົງມາອໍເດີ ໂອເຄ ສວຍ. ໂອເຄ ນິ່ງໆ ນິ່ງໆເນາະ. ຖ້າອໍເດີນີ້ວິນເນາະທຸກຄົນເນາະ ກໍຖືວ່າຈົບຄລິບຂອງເຮົາ ບັນລຸເປົ້າໄປອີກໜຶ່ງມື້. ຕອນນີ້ເຮົາມີກຳໄລຢູ່ທີ່ 325.62 USDT ເນາະທຸກຄົນເນາະ ໃນເວລາທີ່ຜ່ານມາ ແລະ ໂດຍລວມມື້ນີ້ເນາະທຸກຄົນເນາະ ມື້ນີ້ອັດຕາຊະນະ 55 ແລະ ເຮົາເທຣດໄປ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ເບາະເນາະ. ມີກຳໄລຢູ່ 53.25 USDT ເນາະທຸກຄົນເນາະ. ກໍຖືວ່າຄລິບນີ້ເນາະ ກະຢາກໃຫ້ທຸກຄົນເບິ່ງໄປທີ່ເທັກນິກວິທີການບໍລິຫານເງິນເນາະ ສຳລັບໃຜທີ່ມັກໃນດ້ານນີ້ຢູ່ແລ້ວເນາະທຸກຄົນເນາະ. ແຕ່ວ່າໃຜທີ່ກຳລັງເບິ່ງຄລິບນີ້ຢູ່ເນາະ ເບລງກໍຢາກຈະບອກວ່າຄລິບນີ້ບໍ່ໄດ້ເປັນການຊັກຊວນແຕ່ຢ່າງໃດເນາະ. ຫຼັກໆແລ້ວຢາກໃຫ້ຄົນທີ່ມັກສາຍນີ້ ມັກຄືກັນເນາະ ມີເປົ້າໝາຍດຽວກັນເນີ້ຍ ໃຫ້ໄດ້ເບິ່ງວ່າການສ້າງເງິນທີ່ແທ້ຈິງມັນສ້າງແບບໃດ ມັນຫາແບບໃດເນາະທຸກຄົນເນາະ. ມັນໃຊ້ເທັກນິກໃດ ແລ້ວມັນຕ້ອງມີວິໄນໜ້ອຍຫຼາຍສ່ຳໃດ. ກະຄລິບນີ້ກະເບລງກະຄິດວ່າເບລງອະທິບາຍຄ່ອນຂ້າງວ່າລະອຽດແລ້ວ ກະຢາກໃຫ້ທຸກຄົນເບິ່ງເປັນແນວທາງການຮຽນການສຶກສາເນາະທຸກຄົນເນາະ. ເພ ເພາະວ່າການລົງທຶນມັນຄ່ອນຂ້າງວ່າມີຄວາມສ່ຽງ, ສະນັ້ນການທີ່ເຮົາມີຄວາມຮູ້ ມັນຈະເປັນສິ່ງທີ່ດີກວ່າເນາະທຸກຄົນເນາະ. ໂອເຄ ສຳລັບຄລິບນີ້ກໍປະມານນີ້ເນາະ, ຢ້ຳອີກເທື່ອໜຶ່ງວ່າການລົງທຶນມີຄວາມສ່ຽງທຸກຄົນເນາະ, ໃຜທີ່ບໍ່ມີຄວາມຮູ້ ບໍ່ຄວນລົງທຶນເດັດຂາດເດີທຸກຄົນເດີ. ສຳລັບຄລິບນີ້ປະມານນີ້ທຸກຄົນ, ບາຍບາຍເດີ.